ເຮັດດີເຊວ ເຮັດດີ ປາດ ນີ້ ທຸກຄົນ ມີໃຜຮູ້ແດ່ເນາະ ວ່າສາວຕີນະ ເປັນຄົນລູກຄຶ່ງເນາະ ທຸກຄົນເນາະ. ສາວຕີເປັນຄົນລູກຄຶ່ງລາວຫວຽດນາມເນາະ. ຫັນໜ້າມາທາງພີ້ດູ ແຕ່ໜ້າຕາເຈົ້ານີ້ຄືລາວໝົດເລີຍເນາະ. ແມ່ນ ອ້າຍກໍ ບໍ່ຄືຫວຽດນາມເລີຍເນາະ ບໍ່ຄືຫວຽດນາມຈັກເມັດເລີຍເນາະ. Em đừng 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 hai lít xa xin xin xa. ທັງໃຫຍ່ທັງຍາວ ທັງຂາວທັງເທ່. ໂອ້ຍ ຈັ່ງແມ່ນ. ໂອ້ຍ ຈັ່ງ ມັນແກ່ ເອົາ ໂອ້ໂຫ ກຳນະ. ສາວຕີນີ້ເກັບກໍເກັບຊື່ໆເນາະ ເພາະວ່າມັນມີເຫດຜົນແດ່ທຸກຄົນ. ເປັນຫຍັງ? ເພາະວ່າມັນກິນອັນນີ້ ເພາະວ່າມັນໄຫ້ຕະຫຼອດເວລາເນາະ ເພາະວ່າມັນເປັນໝາກຖົ່ວໄຫ້. ຕຳໝາກຖົ່ວໃຫ້ບ່າວລະເອັກ ຫຼືວ່າບ່າວໄທບ້ານນອກເນາະ. ເຫັນໃນຄລິບເນາະວ່າໄປກິນຕຳໝາກຖົ່ວຢູ່ເຮືອນຜູ້ສາວເນາະ ຫຼາຍຄົນຢູ່ເນາະ. ຄັນມື້ນີ້ສາວຕີຕຳໃຫ້ແລ້ວ ເວົ້າບໍ່ແຊບ ຫົວລາວແຕກ ບໍ່ຮູ້ນຳເດີທຸກຄົນ. ຈາງເກືອແບບ ຈາງເກືອບໍ່? ແມ່ນ. ໃສ່ໝົດຄຸກໜຶ່ງເລີຍເດີ. ຄັນເມຍເຮັດ ຄັນເມຍເຮັດເນາະທຸກຄົນ ຮູ້ຮອດຈາງ ຮູ້ຮອດເຄັມເນາະ. ຄັນຜູ້ສາວເຮັດນີ້ ໂອ້ ຈົນຊິກິນຮອດຖ້ວຍເນາະ. ໝໍນີ້ຫັ້ນໃດ ເຈົ້າເຮັດກໍແຊບແລ້ວ. ດີພໍ່ແມ່ພີ່ນ້ອງເນາະ ຕອນນີ້ສາວຕີຊິພາທຸກຄົນໄປຫາເກັບໝາກຖົ່ວຢູ່ໄຮ່ຂອງສາວຕີອີກແລ້ວເນາະ ເພາະວ່າໝາກຖົ່ວກຳລັງເປັນໝາກເນາະ ຫຼາຍແລ້ວທຸກຄົນ. ແຕ່ຖ້າເຮົາປະດົນແລ້ວກະ ມັນກະຊິແກ່ໝົດເນາະ ແລ້ວກະບໍ່ເປັນຕາກິນເນາະ. ຕອນນີ້ ອັນນີ້ຄືເສັ້ນທາງໄປໄຮ່ຂອງເຮົາເນາະ. ໂອ້ຍ ເສັ້ນທາງນີ້ພີ່ນ້ອງເອີຍເນາະ ມີແຕ່ວ່າວິບາກແຫຼະທີ່ຊິໄປໄດ້ເນາະ. ຕອນນີ້ສາວຕີກຳລັງແປງທາງເນາະທຸກຄົນເນາະ. ສະບາຍດີບັນຍາກາດຍາມເຊົ້າທຸກຄົນ. ສະບາຍດີທຸກຄົນ. ນີ້ເນາະເສັ້ນທາງ ປາດໂທ້ ໂຄດຍາກເລີຍ. ເກັບໄປໝົດເນາະມື້ນີ້ນະ. ແມ່ນໆ ມື້ນີ້ໄປຫາຢູ່ຫາກິນເນາະ ຢູ່ໄຮ່ພີ້ລະ ຫາເກັບຜັກເກັບຫຍ້າເນາະ. ມື້ນີ້ບໍ່ມີແນວກິນພີ່ນ້ອງ ມື້ວານນີ້ອອກໄປສວນເນາະ. ແມ່ນ. ອອກໄປເສຍຫຍ້າມັນຕົ້ນທຸກຄົນ. ໄປທຸກຄົນ ເຮົາຊິໄປໄຮ່ນຳກັນ. ນີ້ເນາະ ຫາກະແປງໃໝ່ເນາະ ເສັ້ນທາງນີ້ຊິໄປໄດ້ບໍ່? ໄດ້ເຊີຍເນາະ. Let's go. ນີ້ເສັ້ນທາງນະ ອາດຊິມື່ນໜ້ອຍໜຶ່ງເນາະ. ສ່ຳຂີ່ຈະຫຼວດເນາະ. ໂອ້ ທາງໄປໄຮ່ນີ້ພີ່ນ້ອງ ບໍ່ລົ້ມນີ້ກໍບຸນແລ້ວເນາະ. ນີ້ ຊິພາສາວຕີລົງເຫວເນາະ. ຢ່າຕີງເດີ ຢ່າຕົດ ຢ່າຫາຍໃຈ. ໂອ້ ເຮັດດີເຊວ ເຮັດດີ ປາດ. ຄິດວ່າຊິເສຍຊີວິດແລ້ວເນາະ. ເພື່ອຊິມາຮອດໄຮ່ເນາະທຸກຄົນເນາະ. ຫົນທາງ ເບິ່ງລົດ ໃຊ້ເວລາ 2 ນາທີ. ບ້າ 2 ນາທີ ກໍ 2 ນາທີນີ້ ໄດ້ຂຶ້ນມາ. ໂອເຄທຸກຄົນ ຕອນນີ້ກໍຮອດເສັ້ນທາງໄປໄຮ່ຂອງເຮົາແລ້ວເນາະ. ເພາະວ່າໝາກຖົ່ວກຳລັງອອກຫຼາຍເນາະ ສາວຕີເນາະ. ສີເປົ່າກໍໄດ້ເນາະ. ນີ້ມັນຕົ້ນພີ່ນ້ອງ ບໍ່ເປັນລາຄາເນາະ ໃຜໆກໍຍັງບໍ່ຢາກເອົາໄປຂາຍແຫຼະ ຕອນນີ້ໃຜກໍຍັງບໍ່ທັນໄດ້ຂຸດເທື່ອເນາະພີ່ນ້ອງ. ຖ້າລາຄາມັນຂຶ້ນເນາະ ບໍ່ຮູ້ວ່າມັນຊິຂຶ້ນມື້ໃດເນາະ ມັນຕົ້ນນີ້ກໍໄດ້ພີ່ນ້ອງ. ບໍ່ເປັນຫຍັງແລ້ວ ເພາະວ່າຕອນສາວຕີແບກເຂົ້າເນາະ ສາວຕີລົ້ມຢູ່ໃນຫ້ວຍນີ້ເທື່ອໜຶ່ງແລ້ວເນາະທຸກຄົນ. ລາວກໍເລີຍຫາໄມ້ຍາວໆເນາະ ໄມ້ໃຫຍ່ມາກາດອີກເນາະ. ໜໍ່ໄມ້ກໍເບິດລະດູເນາະ ມີແຕ່ຫາກວັນນີ້ເນາະ. ແມ່ນ ໜໍ່ໄມ້ແມ່ນເບິດລະດູແລ້ວພີ່ນ້ອງເອີຍເນາະ. ອັນນີ້ຄືບັນຍາກາດເຂົ້າໄຮ່ທີ່ວ່າຮູດເຂົ້າໄປແລ້ວເນາະ. ກໍຄືງຽບເຫງົາແຮງ ແຕ່ໃຈສາວຕີຍັງວ່າງເດີທຸກຄົນ. ພູດໄດ້ໄງວະ? ໄປທຸກຄົນ ໄປຫາໝາກຖົ່ວເນາະ ເພາະວ່າຈັກໜ້ອຍມັນຊິແດດແລ້ວກະຊິບໍ່ເຫັນໝາກຖົ່ວເນາະ. ດຽວຕອນທ່ຽງເຮົາຊິຕຳຖົ່ວເນາະ. ຕຳຖົ່ວແລ້ວກະມີເມນູເດັດ. ເມນູເດັດ ດຽວຖ້າຊົມນຳກັນ. ມັນເຮັດແນວນີ້ນຳ. ມັນຄືຫຍັງວະ? ວັດຖຸດິບບໍ່ທີ່ເປັນແນວນີ້? ແມ່ນ ວັດຖຸດິບ. ເພິ່ນໄດ້ຫຍັງມາມື້ນີ້ພີ່ນ້ອງ? ຮູ້ທາງເລີຍ. ລັດໄປເລີຍແຫຼະ. ໂຈນເນາະທຸກຄົນ ຢ່າໄປແນມມັນເນາະ. ໂຈນກຳລັງຕັດກ້ວຍເນາະ. ອັນນີ້ຄືນ້ອງປາສາວຕີເນາະ ສາວຕີລ້ຽງປາໄວ້ປະມານສອງໂຕນີ້ເນາະ ແຕ່ວ່າບໍ່ເຫັນແລ້ວຕອນນີ້. ຊື່ປາປະລິນຍາ ແມ່ນນັ້ນ ອ້າຍໃບກືແລ້ວເນາະ. ນີ້ເດ້ໝາກຖົ່ວ. ຮະ? ແຕ່ວ່າເອີ້ນລະໄອ້ສະຕອງ. ສະເພາະສະຕອງໃຫ້ແຍະເຮົາ. ໝໍນັ້ນບໍ່ ລັກໝົດໝາກຖົ່ວເຮົາບໍ່ ຮະ ພີ່ນ້ອງເນາະ. ໝໍນັ້ນແຫຼະ ມັນຍິງນະ. ເຫັນບໍ່ ມັນໄປລັກໝາກຖົ່ວເຮົາແຕ່ເຊົ້າເລີຍໝໍນີ້. ໂອ້ ບໍ່ໄດ້ລະ. ໂອເຄທຸກຄົນ ນີ້ເຮົາພໍ້ໝາກຖົ່ວແລ້ວເນາະ. ເຫັນບໍ່ທຸກຄົນ ໝາກຖົ່ວກໍເລີ່ມແກ່ແລ້ວເນາະ. ແກ່ແລ້ວ. ໄປ ດຽວເລາະໄປ. ຖົ່ວ. ເຫັນບໍ່ທຸກຄົນ ໝາກຖົ່ວ. ຕຳຖົ່ວປີ້ງປາທີ່ສຸດແລ້ວເນາະ ສາວຕີເນາະ. ແມ່ນ ທີ່ສຸດແລ້ວ. ສຳລັບຂອງກິນທ່ຽງມື້ນີ້ພີ່ນ້ອງ ແຕ່ວ່າເຮົາບໍ່ມີປາເນາະ. ເຮົາມີໂຕນີ້. ມີໂຕນີ້. ດຽວມື້ແລງຊິພາສາວຕີໄປຫວ່ານແຫເນາະ ຂວາງແຫ ໄປບໍ່? ໄປແຫຼະນີ້ ຕັ້ງຕະລິງໃຫ້ນະ. ຕະລິງເຈົ້າມີແຕ່ປາສອງໂຕເນາະ ແມ່ນເຂົາລັກບໍ່ຈັກ. ນີ້ ງາມແຮງເນາະ ສີມັນ. ໂຕ ດຳຂີ້ລີຄືສາວຕີເນາະ. ຢ່າເວົ້າ. ນີ້ທຸກຄົນ ອອກຍາວຄັກເນາະ. ໂຕ ເກັບໝາກຖົ່ວເດີພີ່ນ້ອງເດີ ຜູ້ໃດຢາກກິນນຳມາເດີພີ່ນ້ອງ ມາເກັບເອົາເອງຢູ່ໄຮ່ພີ້ລະເນາະ. ນີ້ພີ່ນ້ອງ ໂຕ ນະ ໝາກຖົ່ວໄຮ່ສຸດໆເລີຍເດີທຸກຄົນ ຄວາມແຊບນະ ມັນຫວານເນາະ. ນີ້ ເຮົາຈະລອງກິນເບິ່ງເນາະ. ຫວານ. ທຸກຄົນ ນີ້ ພໍດີຕຳເລີຍ ພໍດີຕຳເລີຍທຸກຄົນເອີຍ ເນາະ. ນີ້ ໂຕ ນີ້ ຊິຝາກໃຫ້ ໂຕ ຊິຝາກໃຫ້ແມ່ຂອງສາວຕີເນາະ ວ່າລາວບໍ່ໄດ້ ລາວບໍ່ໄດ້ປູກຖົ່ວເນາະ. ແມ່ນ ຈັກໜ້ອຍຊິພາບ່າວລະເອັກໄປຢາມລາວເນາະ ວ່າລາວມີບ່ອນຢູ່ຫຼືບໍ່ ຝາກເຄື່ອງເຕັມໝົດເນາະ. ດຽວເນາະ ເອົາ ທຸກຄົນ ມີໃຜຮູ້ແດ່ເນາະ ວ່າສາວຕີນະ ເປັນຄົນອັນຫຍັງວະ ເປັນຄົນລູກຄຶ່ງເນາະທຸກຄົນເນາະ. ສາວຕີເປັນຄົນລູກຄຶ່ງລາວຫວຽດນາມເນາະ. ຫັນໜ້າມາທາງພີ້ດູ ແຕ່ໜ້າຕາເຈົ້ານີ້ຄືລາວໝົດເລີຍເນາະ. ແມ່ນ ອ້າຍກັນເຕືອງ ບໍ່ຄືຫວຽດນາມເລີຍເນາະ ບໍ່ຄືຫວຽດນາມຈັກເມັດເລີຍເນາະ. Em đừng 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 hai lít xa xin xin xa. ໂອ້ຍ ເພິ່ນວ່າພໍ່ເພິ່ນເປັນຄົນຫວຽດນາມ ແມ່ເພິ່ນເປັນຄົນລາວເນາະ. ບໍ່ຮູ້ຫວຽດນາມ ຟັງໃຫ້ຈົບເດີຈ້າ. ແຕ່ໜ້າຕາລາວນີ້ຄືລາວໝົດເລີຍເນາະ ບໍ່ແມ່ນຫວຽດນາມຈັກດີເລີຍ. ອໍ ໂຕ ໄດ້ຫຼາຍເນາະ. ນີ້ພີ່ນ້ອງ ດຽວລະເອັກຈະພາພີ່ນ້ອງເກັບທາງພີ້ເນາະ. ນີ້ພີ່ນ້ອງ ເຫັນບໍ່? ມາເດີພີ່ນ້ອງປ້ອງປາຍ ຜູ້ໃດຢາກກິນໝາກຖົ່ວໄຮ່ນຳກັນ ກໍມາເດີພີ່ນ້ອງ. ນີ້ເຫັນບໍ່? ໂຕ ນີ້ ນີ້ພີ່ນ້ອງ ໂຫດຫຼາຍເລີຍ. ໂຕມັນກຳລັງອອກກໍມີ. ເອົາ ໂອ້ໂຫ ກຳໜຶ່ງ ອັນນີ້ນະ ເພິ່ນໄປຂາຍໃນຕະຫຼາດນະ ກຳ 5000 ກີບເດ້ນີ້. ດຽວສາວຕີຊິໄປຂາຍນຳເນາະ. ໄປບໍ່? ໄປ. ເພາະວ່າລາເອກເຄີຍໄປຖາມຊື້ເນາະ ໃນຕະຫຼາດເນາະ ກຳ 5000 ກີບ ກຳ 5000 ກີບພີ່ນ້ອງ ບາງທີກໍ 10000 ເນາະ. ນີ້ ໝາກຖົ່ວໄຮ່ນະ. ສາວຕີນີ້ເກັບກໍເກັບຊື່ໆເນາະ ເພາະວ່າມັນມີເຫດຜົນແດ່ທຸກຄົນ. ເປັນຫຍັງ? ເພາະວ່າມັນກິນອັນນີ້ ເພາະວ່າມັນໄຫ້ຕະຫຼອດເວລາເນາະ ເພາະວ່າມັນເປັນໝາກຖົ່ວໄຮ່. ສຽບຢູ່ອະທຸກຄົນ. ຊອຍ ຊອຍ. ທຸກຄົນ ນີ້ ໂອ້ ພໍດີຕຳຄັກເລີຍທຸກຄົນເອີຍ ນະ. ນີ້ ເກັບໄວ້ຫຼາຍໆໂລດພີ່ນ້ອງເນາະ ບາດຢາກກິນກະເອົາໄປຕຳເນາະ ກະຄືຈະແຊ່ໄວ້ໃນຕູ້ເນາະ ມັນໜ້າຊິບໍ່ເປັນຫຍັງຕິເນາະເຮີ້ຍ. ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ຂຸດເອົາ. ວ້າໂຕ ນີ້ທຸກຄົນ ເຫັນບໍ່? ໂຄດຫຼາຍແຮງເນາະ. ນີ້ ເຫັນບໍ່ພີ່ນ້ອງ? ນີ້ເຫັນບໍ່? ກຳໜຶ່ງ 5000 ນີ້ເນາະ ຖ້າເກີດໄປຂາຍໃນຕະຫຼາດນີ້ເນາະ ຄືຊິມີຄົນຊື້ຢູ່ບໍ່ເນາະພີ່ນ້ອງ? ແຕ່ວ່າລາເອກໄປເຊໂນຕອນນັ້ນເນາະ ໄປຖາມກຳ 5000 ກີບນະທຸກຄົນ ແຕ່ເຂົາກໍຊື້ເບິດເນາະ ກ້ຽງຕະຫຼອດ. ແຕ່ແຖວເຊໂປນນີ້ຄົນເຮັດໄຮ່ຫຼາຍ ເຂົາເຈົ້າກໍມາຂາຍຫຼາຍເນາະ ຄົນກໍຈະບໍ່ຄ່ອຍຊື້ຈັ່ງຊີ້ນະທຸກຄົນເນາະ ເພາະວ່າໃຜໆກໍປູກເອງ. ອັນນີ້ຂຸດຫຍັງນີ້? ຂຸດກຶ້ງ. ຂຸດກຶ້ງ. ລາວກຳລັງຂຸດຂ່າເນາະ ເອົາໄປປູກໄວ້ຢູ່ເຮືອນ ເພາະວ່າມື້ເຊົ້ານີ້ກິນລາບໜູເນາະ ບໍ່ມີຂີ້ ບໍ່ມີຫົວຂ່າກໍເລີຍບໍ່ແຊບເນາະ. ເປັນຄົນບໍ່ມີຂ່າທຸກຄົນເດ້ ກໍເລີຍບໍ່ເຫັນຂ່າໃສ່ຕາເຈົ້າ. ອໍ ພີ່ນ້ອງ ເບິ່ງສາວຕີໄດ້ເກັບນະ ໂຄດຫຼາຍແຮງເນາະ. ອ່ອນພ້ອມໄດ໋ ເບິ່ງສາວຕີຊິມໃຫ້ເບິ່ງເນາະ. ຄັກເນາະ. ພີ່ນ້ອງ ແລ້ວກະຢ່າວ່າແຂ້ວສາວຕີເຫຼືອງເນາະ. ເພາະວ່າຫຍັງ? ສາວຕີບໍ່ໄດ້ຖູແຂ້ວ. ພີ່ນ້ອງ ເບິ່ງເນາະ ອັນແມງໄມ້ກິນກໍຫຼາຍເນາະ. ເປັນຈັ່ງໃດບັດນີ້ ເມື່ອຍຕິ? ບໍ່ໄດ້ເມື່ອຍເນາະ. ຮ້ອນ. ແມ່ນ ດຽວສາວຕີຊິໄປຕັດຜົມຫົວໂລ້ນເນາະ ຜູ້ໃດຢາກເບິ່ງ. ເຈົ້າຊິບວດບໍ່? ແມ່ນ ຊິບວດໃຫ້ບ່າວລາເອກເນາະ. ບວດໃຫ້ບ່າວລາເອກ ເອົາເມຍໃໝ່ຕິ? ບໍ່ແມ່ນ ເພາະວ່າຊິປະກັນແລ້ວເດ້. ເນາະ ຫາເວົ້າໄດ້ຖີບລົງຄອງແລ້ວຈັກໜ້ອຍ. ຮ້ອງເພງຫຍັງວະ? ຮ້ອງເພງບໍ? ບັງຄອລາມຕິກິນ ແມ່ນ້ອງສາວ ຜູ້ເລົ່າວ່າຄຳນາງ ເອົາ ຄຳນາງກໍເລົ່າມາແລ້ວ. ນີ້ ຄັນຜູ້ໃດໄດ້ຍິນສຽງແວ່ວໆ ກີ້ນີ້ແມ່ນໝາເຫົ່າເນາະ ນີ້. ໂອ້ ໄດ້ຫຼາຍຂະໜາດພຸ້ນ ຊິເຕັມກະສອບເພິ່ນລະພີ່ນ້ອງ. ໃນໄຊນ້ຳໄດ້ທາງລຸ່ມນະ. ນ້ຳຕິ? ນີ້ ໂອ້ ໂຕນີ້ແກ່ຄັກເນາະ. ເອົາໄປກິນໃນມັນເນາະ. ເອົາໄປກິນແຕ່ໃນແລ້ວໂຕນີ້. ເອົາທັງຜັກທັງໝາກຖົ່ວເລີຍ. ນີ້ ໂອ້ ເຫັນບໍ່? ໂຫດຫຼາຍເລີຍເນາະ. ນີ້ ຍາວຂະໜາດເລີຍ. ທັງໃຫຍ່ທັງຍາວ ທັງຂາວທັງເທ່. ໂອ້ຍ ຈັ່ງແມ່ນ. ໂອ້ຍ ຈັ່ງແມ່ນເດ້ ຖືກໃຈສາວຕີບໍ? ແມ່ນແລ້ວ. ຄັນຜູ້ໃດຮູ້ວ່າຜູ້ໃດຫຼໍ່ເທ່ ທັກມາຫາສາວຕີໄດ້ເລີຍເນາະ. ຊິທັກນາງນາຄືໜູພຸກນີ້? ໜູພຸກກໍຊ່າງແຫຼະ ແມ່ນໄດ້ເຈົ້າເປັນແຟນ. ແຍງແວ່ນແລ້ວບໍ່ ວ່າຄິດວ່າຕົວເອງເປັນຄົນງາມ? ໂອ້ຍ ແຍງແຕ່ຄືນນີ້ແລ້ວ ຕົກໃຈຕົວເອງຢູ່. ມື້ແລງ ກິນໄປພ້ອມ ເກັບໄປພ້ອມ ຍຳໄປພ້ອມເນາະ. ໄປ ຂ້າງໜ້າເລີຍໆ. ຄິດວ່າຊີ້ນກວາງຊະດອກ. ເອົາໄວ້ເຮັດລາບໜູເນາະ. ລະເອັກມັກໄປໄຕ່ໜູພີ່ນ້ອງ ແລ້ວກໍມັກກິນລາບໜູເນາະ ກໍເລີຍໄປຂຸດເອົາເມືອປູກເນາະ ເພາະວ່າຢູ່ແຖວນີ້ຫຼາຍແຮງພີ່ນ້ອງ ບໍ່ຄາເນາະນີ້ເນາະ. ຄືບໍ່ເອົາຫຼາຍ? ຖ້າໄປປູກຫຼາຍນີ້ ກິນໜໍ່ມັນນີ້ກໍແຊບເດ້ເນາະ. ຄືບໍ່ເອົາຫຼາຍ? ເອົາໄວ້ຊ່ຳນີ້ກ່ອນ ດຽວເອົາໄປຕໍ່ຍອດເອົາ. ໂອເຄທຸກຄົນ ຕອນນີ້ເຮົາກໍໄດ້ໝາກຖົ່ວຫຼາຍໆເນາະທຸກຄົນ ເຮົາກໍອອກມາເປັນຫົນທາງລົດຈັກເຮົາແລ້ວເນາະ. ໄດ້ໝາກຖົ່ວ ແລ້ວກໍໄດ້ຂ່າເນາະ. ແຕ່ກ່ອນສາວຕີເປັນຄົນບໍ່ມີຂ່າເນາະທຸກຄົນ ມື້ນີ້ມີຂ່າຢ່າງເຕັມກະເປົາເຕັມກະສອບເລີຍເນາະ. ແມ່ນ ມີຂ່າເລີຍທຸກຄົນ. ໄປຕັດມັນຖິ້ມ. ຕໍ່ໃຫ້ເຂົາເບິດໃຈ ແຕ່ຈັ່ງໃດເຮົາກໍຍັງມີຂ່າແມ່ນບໍ່? ມີຂ່າ ບໍ່ຕ້ອງສົນໃຈມັນເນາະ. ໂອເຄທຸກຄົນ ໄປ ກຽມເຄື່ອງກັບເຮືອນເນາະ ບັດນີ້ເນາະ ຊິມາຕຳຖົ່ວສູ່ພີ່ນ້ອງກິນເດີ. ບໍ່ວ່າມື້ນີ້ຊິບໍ່ເປັນຄັບຈັກດີຫຼືບໍ່ ມັນຊິໄປງ່າຍຫຍັງ ຂະໜາດເຂົາເຈົ້ານະຍ້ອນຢູ່ເທິງອາກາດ ເຂົາເຈົ້າຍັງຂັບໄດ້ ນີ້ລົດຈັກຍ່າງຢູ່ຂີ້ດິນຊື່ໆ. ເອົາ ມາ ຂ້ອຍຈັບຂາ ເອົາມາສຽມ ໄປ ເອົາ ໄປເດີ ຂ້ອຍໄປຖ່າຍຢູ່ເທິງພີ້ເດີ. ພຸ້ນ ຂັບໄປຖ່າຍພຸ້ນເລີຍ ຂ້ອຍຊິເບິ່ງວ່າເຈົ້າຂັບຜ່ານບໍ່. ເດ້ ຂັບໄດ້ເລີຍເດ້ພີ່ນ້ອງ. ໄປ ເລັ່ງ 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 ໄປພຸ້ນເລີຍ. ບໍ່ຢາກເສຍຊີວິດເນາະທຸກຄົນ. ຍັງ ໄປໂລດ ຢຽບເລັ່ງໜຶ່ງ ບິດໄປໂລດ ເລກສອງນະ. ບໍ່ເປັນຫຍັງດອກ ຍັງມີລົມຫາຍໃຈຢູ່. ບໍ່ເປັນນະ ບໍ່ຫານີ້. ສະຕາດກະເລັ່ງນະຕົວະ ສະຕາດ ສະຕາດແລ້ວກະເລັ່ງເອົາດີໆ. ກູບໍ່ຢາກຂັບນະ ຂ້ອຍບໍ່ຢາກຂັບນະ. ເອົາ ລອງຮຽນເບິ່ງນະ ຂີ້ຄ້ານຢາກສົ່ງເຈົ້າໄປຕະຫຼາດແຕ່ລະເທື່ອ ໃຫ້ຂັບເອງໃນລົດນະ. ເລັ່ງ ເລັ່ງ ສະຕາດແລ້ວກະເລັ່ງ. ໄປເລີຍ. ໂອ້ໂຫ ສາຍຕາ ສາຍຕາ ເບິ່ງຂາສັ່ນຂະໜາດພີ່ນ້ອງ. ເລັ່ງແຮງໆ. ໂອ້ໂຫ ໄປແລ້ວ ເລັ່ງໄປອີກ. ເລັ່ງນະແມ່ ຂຶ້ນພູນະ. ເອົາແລ້ວ ເອົາແລ້ວ ຈອດລົດກໍໄດ້. ເອົາ ຄືລົງ ຄືຈອດເລີຍ? ບໍ່ຢາກຂັບເນາະ ມັນເມື່ອຍ. ເປັນຫຍັງ? ເມື່ອຍ. ຫູ ເພິ່ນຢ້ານຂຶ້ນພູຕົວນັ້ນເນາະພີ່ນ້ອງ ກໍເລີຍເພິ່ນບໍ່ກ້າຂັບເນາະບາດນີ້. ຫານີ້ ສອນລົດນະ ສອນເພິ່ນຂັບລົດນະ ເກືອບຮອດປີຮອດເດືອນເນາະທຸກຄົນເນາະ ຂັບລົດບໍ່ເປັນຈັກເທື່ອເນາະ. ຖ້າໄປຕະຫຼາດນີ້ ເອົ້າ ໄປສົ່ງຂ້ອຍແດ່ ຂ້ອຍຈົນຈັກຊິວ່າຈັ່ງໃດເນາະ. ເອົາ ໂອເຄທຸກຄົນ ຕອນນີ້ບ່າວໄທບ້ານນອກກໍໄດ້ກັບມາຈາກໄຮ່ແລ້ວເນາະ ຕອນນີ້ກໍມາຮອດເຮືອນແລ້ວ. ດຽວສາວຕີຊິມາຕຳໝາກຖົ່ວ ແລ້ວກະປີ້ງປາສູ່ພີ່ນ້ອງກິນນຳກັນເນາະທຸກຄົນ. ໄປ ໄປເບິ່ງສາວຕີກຳລັງຕຳໝາກຖົ່ວ ວ່າເພິ່ນຕຳສູດໃດແດ່ຂອງເພິ່ນນະທຸກຄົນ. ມາ ໄປເບິ່ງນຳກັນເນາະ. ກຳລັງຊິຕຳຖົ່ວເນາະບັດນີ້. ແມ່ນ ຕຳໝາກເຜັດ. ຕຳໝາກເຜັດ. ໝາກເຜັດດິບ ບໍ່ແມ່ນເຜັດ ເຜັດດິບ ແລ້ວກະເຜັດສົດ. ເຜັດສົດ. ແປ້ງນົວເນາະ. ແປ້ງນົວເນາະ. ແລ້ວທີ່ມັກແລ້ວເນາະ ແລ້ວທີ່ສະບາຍໃຈເນາະ. ປາດໂທ້ ຜົມຫຼົ່ນຜົມລ່ວງອີກແລ້ວ. ເກືອໜ້ອຍໜຶ່ງເນາະ ຢ່າໃສ່ຫຼາຍເກືອ ເພາະວ່າມັນເຄັມ ມັນກິນບໍ່ໄດ້ເນາະ. ແປ້ງນົວໄທເດ້ນີ້ເນາະ. ແມ່ນ. ອາຍິໂນໂຕະເນາະ. ແມ່ນ ຂອງ ພີ່ມົນ. ແມ່ນ ຂອງພີ່ມົນ ທີ່ຝາກມາໃຫ້ເນາະ. ດຽວມາເບິ່ງ. ເກືອບຊິເວົ້າຂອງອ້າຍແຜນ ອີ່ຫຼີເດ້ ຄິດຢູ່ວ່າອ້າຍ ໄປເວົ້າກ່ອນແລ້ວວ່າພີ່ມົນ. ດຽວມາເບິ່ງສາວຕີຕຳສູດບ້ານໆເນາະທຸກຄົນເນາະ. ແມ່ນ. ເລີ່ມແລກ ປາດໂທ້ ພີ່ນ້ອງ ຕັ້ງໃຈບໍ່ນີ້? ຕັ້ງໃຈ. ກິນຕຳໝາກຖົ່ວນຳກັນເດີພີ່ນ້ອງເດີ ຜູ້ໃດຢາກກິນນຳເນາະ. ພໍດີວ່າກຳລັງຊິກິນເຂົ້າທ່ຽງເນາະພີ່ນ້ອງ. ກໍທ່ຽງແລ້ວ 2 ໂມງ. 2 ໂມງແລ້ວເນາະ. ປ່ຽນຈາກສາກຍາວເປັນສາກໃຫຍ່ເນາະ ບັດນີ້ເນາະ. ອັນນີ້ຄືສາກໃຫຍ່ເນາະທຸກຄົນເນາະ. ເບິ່ງໜ້າຄົນຕຳກໍຄືໝາກຖົ່ວເນາະທຸກຄົນ. ດຽວເຮົາຊິຕາບອດກ່ອນກິນຕຳໝາກຖົ່ວເນາະ. ດຽວມື້ແລງຊິພາພີ່ນ້ອງໄປຫາຊ່ອນປາຊິວເນາະ. ແມ່ນ. ກິນກ້ອຍປາຊິວ. ຊິບຳລຸງພະຍາດ. ເພີ່ມພະຍາດຕິ. ແມ່ນ. ໝາກພິກແຫ້ງມັນຊິແຫຼກຍາກເນາະ. ຖ້າແຊບທີ່ສຸດກໍຄືໝາກພິກສົດເນາະ. ແມ່ນ ແຕ່ເຮົາບໍ່ມີ. ເຫັນບໍ່ກາມ ບາງຄົນເມັ້ນມາເນາະວ່າແຂນໃຫຍ່ ຫຼືວ່າກາມເປັນມັດ. ເບິ່ງວິທີທຳອາຫານເນາະ ຕ້ອງໃສ່ເຫື່ອໃສ່ແຮງ. ຕຳໝາກຖົ່ວໃຫ້ບ່າວລະເອັກ ຫຼືວ່າບ່າວໄທບ້ານນອກເນາະ. ເຫັນໃນຄລິບເນາະວ່າໄປກິນຕຳໝາກຖົ່ວຢູ່ເຮືອນຜູ້ສາວເນາະ ຫຼາຍຄົນຢູ່ເນາະ. ຄັນມື້ນີ້ສາວຕີຕຳໃຫ້ແລ້ວ ເວົ້າບໍ່ແຊບ ຫົວລາວແຕກ ບໍ່ຮູ້ນຳເດີທຸກຄົນ. ເສັດພີ່ນ້ອງ ບ່າວມັນເນາະ ພາຂ້ອຍໄປກິນຕຳຖົ່ວເຮືອນຜູ້ສາວເນາະ. ອ້າຍມັນ ມື້ນີ້ຄືກັນເດີ. ມື້ນີ້ມາຊ່ອຍແດ່ເນາະ ສາວຕີຊິທຸບຫົວຂ້ອຍລະ. ແຕ່ວ່າຖ້າບໍ່ແຊບ ມື້ນີ້ຊິທຸບຫົວຂ້ອຍ. ມັນຕ້ອງແຊບຢູ່ແລ້ວເນາະທຸກຄົນເນາະ ຝີມືສາວຕີເນາະ. ໃຜວ່າບໍ່ແຊບທຸກຄົນ ມັນກໍສຸດນຳຝີມືເມຍແຫຼະເນາະ ເຮັດກັບເຂົ້າແມ່ນແຕ່ວ່າ ມີຄົນພວກຮາກ ນີ້ເດີ. ອັນນີ້ຄືຫຍັງນີ້? ຂີງ. ຂີງເນາະ. ແມ່ນແລ້ວ. ອັນນີ້ຄືແບບຕຳໝາກຖົ່ວແບບທຳມະຊາດເນາະ ໂດຍທີ່ແບບບໍ່ໄດ້ໃສ່ປາແດກ ແບບບ້ານໆ. ແມ່ນ. ແຕ່ກ່ອນທີ່ແບບບໍ່ຄ່ອຍໃສ່ປາແດກເນາະ ຄືຄົນຊົນເຜົ່າຈະບໍ່ຄ່ອຍໄດ້ກິນປາແດກເນາະ ເວົ້າງ່າຍໆຊະເນາະ. ແມ່ນ. ສ່ວນຫຼາຍເຮັດຫຍັງກໍຈະໃສ່ເປັນບ້ານໆ. ອັນນີ້ຄືໝາກຖົ່ວແລ້ວກໍຜັກເນາະ ຄືໝາກຖົ່ວນະ ສາວຕີເອົາມາຫຼາຍຢູ່ແມ່ນບໍ່? ແມ່ນ. ແຕ່ວ່າແບ່ງໃຫ້ພີ່ນ້ອງ ແຕ່ມາແບ່ງໃຫ້ພີ່ນ້ອງເຮືອນຂ້າງໆເນາະ. ນີ້ ໂອ້ ກຳລັງຫິວເຂົ້າເລີຍທຸກຄົນເນາະ ໄດ້ກິນຕຳຖົ່ວມື້ນີ້. ດຽວເຮົາຈະມາຊິມເບິ່ງວ່າຝີມືສາວຕີເປັນຈັ່ງໃດພີ່ນ້ອງ. ຍັງຊິມບໍ່ໄດ້ເນາະ ໄປເອົາແນວແຊບກ່ອນ. ອີຫຍັງລະ? ອໍ ເພິ່ນໄປເອົາໜໍ່ໄມ້ສົ້ມເນາະ. ນີ້ ນີ້ ບໍ່ແມ່ນສົ້ມແລ້ວເນາະ ໜໍ່ໄມ້ເຫຼືອງ. ໜໍ່ໄມ້ເຫຼືອງ. ຊິເປັນຈັ່ງໃດບັດນີ້? ຊິມກ່ອນເນາະ. ກິນຈົນມັນຢາກລຸກເລີຍເນາະທຸກຄົນ. ແຊບແຮງ. ນີ້ທຸກຄົນ ແລ້ວແລ້ວເນາະ. ສູດບ້ານໆ ຕຳຖົ່ວ ປີ້ງປາເນາະ. ໂອ້ ສາວຕີຈັບເອົາໄດ້ນີ້. ຈັບເອົາໃສ? ໃນຫ້ວຍ. ເກັ່ງຂະໜາດເນາະ ຈັບເອົາ. ແມ່ນ ຈັບເອົາ ໄປຈັບຫຼາຍເດ້ ຈັບຫຼາຍກໍໄດ້ຫຼາຍ. ມື້ນີ້ສາວຕີຊິຫຼຸດຫຸ່ນເນາະ ກໍເລີຍກິນເລັກນ້ອຍເອົາ. ບໍ່ເປັນຫຍັງດອກ ເຂົ້າໝົດ. ເອົາ ພີ່ນ້ອງ ກັບເຂົ້າເຮົາສຸກເປັນທີ່ຮຽບຮ້ອຍເນາະ ເອີຍ ແລ້ວເປັນທີ່ຮຽບຮ້ອຍເນາະ. ສາວຕີຕຳໝາກຖົ່ວເນາະ ມື້ນີ້ແຊບຫຼາຍພີ່ນ້ອງເນາະ. ມາກິນເຂົ້ານຳກັນເດີທຸກຄົນເດີ. ມາເດີ ກິນເຂົ້າເດີ ມາເດີທຸກຄົນ ມາກິນເຂົ້ານຳສາວຕີເດີ. ມາ ມາພີ່ນ້ອງ ມາກິນເຂົ້ານຳກັນເນາະ. ນີ້ຕຳຖົ່ວເນາະ ແຊບສຸດເລີຍເນາະພີ່ນ້ອງເນາະ. ຈາງເກືອຢູ່. ຈາງເກືອບໍ່? ແມ່ນ. ໃສ່ໝົດຄຸກໜຶ່ງເລີຍເດີ. ຄັນເມຍເຮັດເນາະທຸກຄົນ ຮູ້ຮອດຈາງ ຮູ້ຮອດເຄັມເນາະ. ຄັນຜູ້ສາວເຮັດນີ້ ໂອ້ ຈົນຊິກິນຮອດຖ້ວຍເນາະ. ໝໍນີ້ຫັ້ນໃດ໋. ໃຊ່ ເຈົ້າເຮັດກໍແຊບແລ້ວທຸກຄົນເນາະ. ບໍ່ແມ່ນນະ ຂ້ອຍເຫັນທຸກຄລິບເດີເຈົ້າ. ເຈົ້າໄປເບິ່ງຢູ່ໃສ? ຂ້ອຍເບິ່ງໃນກູເກິນ. ແຊບ ເມຍເຮັດກໍແຊບເນາະທຸກຄົນເນາະ. ມັນກໍສຸດນຳຝີມືເມຍແຫຼະ ເຮັດແຊບເນາະ ເຮັດນຳກັບເຂົ້າແຊບຄູ່ມື້. ມາພີ່ນ້ອງ ກິນເຂົ້ານຳກັນເນາະ ກິນເຂົ້າທ່ຽງນຳກັນເດີ. ມີຄົນຮ້ອນໂຕເນາະທຸກຄົນ. ຄືເຂົ້າເນາະ. ອັນນີ້ຜັກທີ່ເຮົາເກັບມາເນາະ. ອີຫຍັງຫຼົ່ນກິນບໍ? ລະເບີດບໍ? ແມ່ນ. ລະເບີດນິວເຄລຍບໍ? ນີ້ປາທີ່ສາວຕີຈັບມາເນາະ ບໍ່ຢາກຈັບຫຼາຍຊື່ໄດ້ນີ້ນະ. ຕຳຖົ່ວປີ້ງປາເນາະພີ່ນ້ອງ ແຊບສຸດໆ. ກິນໃຫ້ເຈົ້າເບິ່ງຟັງ. ກ່ອນຊິກິນຜັກ ສາວຕີຄວນນັ່ງແບບນີ້ເດີ ແບບສຸພາບ ວ່າກິນກັນສອງຄົນແດ່ ແບບບໍ່ຕ້ອງລ້າງເນາະ. ເໝັນຂຽວນະ. ມາ ມາທຸກຄົນ ມາກິນເຂົ້າເດີ ແຊບຫຼາຍເນາະ. ເບິ່ງປາ. ແຊບ ເນື້ອປາປະລິນຍາ. ໂອເຄທຸກຄົນ ຕອນນີ້ກໍກິນເຂົ້າເປັນທີ່ຮຽບຮ້ອຍແລ້ວເນາະ ອີ່ມຄັກແລ້ວເນາະທຸກຄົນເນາະ. ແຊບເນາະ ແຊບມາກ. ໂອເຄທຸກຄົນ ຂອບໃຈທຸກຄົນທີ່ເຂົ້າມາຮັບຊົມເນາະ. ດຽວເຈີກັນໃໝ່ຄລິບໜ້າ ຄລິບຕໍ່ໄປເນາະ. ສຳລັບຄລິບນີ້ ບ່າວໄທບ້ານນອກ ແລ້ວກະລາເອັກ ຫຼືວ່າສາວຕີເນາະ ສາວຕີຄົນງາມ. ໂອ້ຍ ໂອເຄທຸກຄົນ ດຽວເຈີກັນໃໝ່ຄລິບໜ້າ ຄລິບຕໍ່ໄປ. ບາຍບາຍ. ເອົ້າ ສວດຫຍັງວະ?